ອັນນີ້ເປັນໂທລະສັບ Samsung A23 ເນາະ ມາກັບອາການຈໍມືດເນາະ ໄດ້ຍິນແຕ່ສຽງຕົວນີ້ເນາະ ປ່ຽນຈໍໃໝ່ໃສ່ກໍມືດຄືເກົ່າເນາະ ຄືບໍ່ເຫັນຫຍັງເລີຍເນາະ ອັນທີ່ເຫັນແຕກຄືບໍ່ໄດ້ຈໍແຕກເນາະ ເປັນກັນແຕກແຕກເນາະ ອັນນີ້ເຮົາເຊັກແລ້ວ ເປັນທີ່ IC ໄຟຈໍຕົວນີ້ເລີຍເນາະ ເນາະ IC ໄຟຈໍເມັດນີ້ເລີຍເນາະ ທຳການຍົກເມັດທີ່ວ່າເສຍນີ້ອອກເນາະ ເມັດນີ້ເລີຍເນາະທີ່ວ່າເສຍ ອັນນີ້ເລີຍເນາະ ເປັນ IC ໄຟຈໍໃໝ່ເນາະ ສັ່ງມາຈາກໂຮງງານເນາະ ຕົວນີ້ເນາະ IC ເມັດໃໝ່ ເອົາມາວາງໃສ່ຄືນເນາະ ລອງເບິ່ງວ່າ ຫຼັງຈາກທີ່ເຮົາວາງແລ້ວ ເຄື່ອງມັນຈະຂຶ້ນມາປົກກະຕິບໍ່ເນາະ. ອັນນີ້ຄືລູກຄ້າເພິ່ນໄປປ່ຽນຈໍມາຫຼາຍຈໍເນາະ ເພິ່ນວ່າລອງຈໍອັນໃດກໍຄືເກົ່າເນາະ ມືດຄືເກົ່າ ໄດ້ຍິນແຕ່ສຽງເນາະ ມາຮອດຮ້ານເຮົາເຊັກກໍເປັນທີ່ IC ເນາະ ຫຼັງຈາກທີ່ປ່ຽນແລ້ວກໍຂຶ້ນປົກກະຕິເນາະ ຜູ້ໃດສົນໃຈສ້ອມໂທລະສັບກໍທັກເຂົ້າມາໄດ້ເນາະ ຮ້ານນວນຈັນໂມບາຍ.